ລິນ ລິນ ຍ່າງມາຕິລູກ. ກິນນ້ຳບໍ່? ບໍ່ແກະອອກໄດ້ ຕູ້ຫຍ້າເດ້ລູກ. ກູໄປຫຼິ້ນນະ ໄປ ນັ້ນນະ ໄປໂລດ ໄປ. ໄປເດີ ໄປນຳແມ່ ໄປຍ່າງໄປນຳແມ່. ບໍ່ຫຼິ້ນ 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 ໄປຫຼິ້ນໄປ. ອັນນີ້ຊິໄດ້ອ່ານລາຍຊື່ຜູ້ມາບໍລິຈາກເນາະ ມີຄອບຄົວທ້າວຈັນທະລາ ບ້ານໜອງດວງໃຕ້ເນາະ ນະຄອນຫຼວງວຽງຈັນ ໄດ້ມາບໍລິຈາກ 2500 ກີບເນາະ. ອັນນີ້ກໍໄດ້ຮັບໄປເດີ ກໍໄດ້ເດີ ຂອບບຸນຂອບຄຸນນຳຫຼາຍໆເນາະ. ໄປເດີ ອີ່ພໍ່ໄປປາເດີລູກເດີ. ສັດທາເນາະ ໃຫ້ບຸນຄ້ຳບຸນຊູເດີ ກໍໄດ້ເດີ ພໍ່ໄປປາເດີ ເນາະ ປັກຄຸມຊຸມເຢັນໃນຄອບຄົວເຮືອນຊານ ໜ້າທີ່ການງານເນາະ ທຳການຄ້າການຂາຍ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ ກໍໄດ້ເດີ ປາສະຈາກໂລກໄພໄຂ້ເຈັບຕ່າງໆເນາະ ໃຫ້ມີສຸຂະພາບເຂັ້ມແຂງ ຢູ່ດີມີແຮງ ໃຫ້ມີອາຍຸໝັ້ນຂວັນຍືນເນາະ. ຖ້າວ່າຍັງມີທ່ານໃດຜູ້ໃດອີກເນາະ ມີສັດທາເນາະ ຢາກມາບໍລິຈາກຕໍ່ເນາະ ກໍຂໍເຊີນເດີ ເດີ ທີ່ລະມາທາງຄະນະກຳມະການ. ມື້ນີ້ພາລິນມາບັນທາດເນາະ ມາສັກກາລະບູຊາ ມັນຖືກວັນສິນແດ່ເນາະ ມາຜູກແຂນນີ້ ຜູກແຂນໃໝ່. ອັນນີ້ກໍມີຄອບຄົວຖາວົງສັກດາເນາະ. ລິນເອີຍ ພໍ່ເມືອປາເດີລູກເດີ. ນະຄອນໄກສອນ ສະຫວັນນະເຂດ ໄດ້ມາບໍລິຈາກ ລິນຂີ້ດື້ 20000 ກີບ ໄດ້ເອົາໄປໄດ້ເດີ ເດີ ຂອບບຸນຂອບຄຸນນຳຫຼາຍໆເນາະ ນຳເຈົ້າສັດທາ ທີ່ໄດ້ມາບໍລິຈາກປັດໄຈເນາະ ຊ່ອຍສ້າງວັດວາສາສະໜາ ໃຫ້ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງເດີ ຂ້ານ້ອຍເດີ ທຳການຄ້າການຂາຍກໍຮັ່ງມີລ່ຳລວຍເນາະ. ລິນ ຖ້າວ່າຍັງມີທ່ານໃດຜູ້ໃດອີກເນາະ ມີສັດທາຢາກມາບໍລິຈາກຕໍ່ເນາະ ກໍຂໍເຊີນເດີ ຂ້ານ້ອຍເດີ ທີ່ລະມາທາງຄະນະກຳມະການເນາະ. ກ່ອນຜູ້ຂ້າເວົ້າໄປແລ້ວເນາະ ຖາມມາແຕ່ໄກແຕ່ໄກ ແຕ່ໃຕ້ແຕ່ເໜືອເດີ ຂ້ານ້ອຍເດີ. ໄປເຮີ້ຍ ໄປກິນເຂົ້າປຸ້ນໄປ.